ມາເບິ່ງທີ່ບັນຍາກາດຂອງພິທີໂຮມຊຸມນຸມໃຫຍ່ ແລະ ການສວນສະໜາມເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ. ພິທີໂຮມຊຸມນຸມໃຫຍ່ ແລະ ການເດີນສວນສະໜາມເພື່ອສະເຫຼີມສະຫຼອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ 2 ທັນວາ ຄົບຮອບ 50 ປີ ໃນຕອນເຊົ້າຂອງມື້ນີ້ ດຳເນີນໄປດ້ວຍບັນຍາກາດເບີກບານມ່ວນຊື່ນ ແລະ ຄວາມເອກອ້າງທະນົງໃຈຂອງປະຊາຊົນລາວບັນດາເຜົ່າ ຕໍ່ກັບຜົນງານ ແລະ ໄຊຊະນະອັນໃຫຍ່ຫຼວງ ທີ່ຫົວພັກ, ທົ່ວລັດ, ກຳລັງປະກອບອາວຸດ ແລະ ປວງຊົນລາວທັງຊາດຍາດມາໄດ້ ແຫ່ງພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕະຫຼອດໄລຍະ 50 ປີຜ່ານມາ. ເຊິ່ງໃຫ້ກຽດເຂົ້າຮ່ວມໃນພິທີມີສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມດ້ວຍສະຫາຍກຳມະການກົມການເມືອງສູນກາງພັກ, ອະດີດກຳມະການກົມການເມືອງ, ຄະນະການນຳຂັ້ນສູງຈາກສູນກາງ, ບັນດາກະຊວງ, ອົງການ, ນະຄອນຫຼວງ ແລະ ທ້ອງຖິ່ນທົ່ວປະເທດ, ລວມໄປເຖິງພະນັກງານປະຕິວັດອາວຸໂສ, ວີລະຊົນແຫ່ງຊາດ, ຕົວແທນຄົນເຊື້ອຊາດລາວຢູ່ຕ່າງປະເທດ. ນອກຈາກນີ້ຍັງມີສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ສະຫາຍ ຫວ່າງ ຮູນິງ ຄະນະປະຈຳກົມການເມືອງສູນກາງພັກຄອມມູນິດຈີນ, ປະທານສະພາທີ່ປຶກສາການເມືອງປະຊາຊົນຈີນ, ສະຫາຍ ສົມເດັດ ປີໄຈ ເສນາເຕຍບັນ ທີ່ປຶກສາຂັ້ນສູງຂອງເຈົ້າຊີວິດ, ຮອງປະທານຄະນະພັກປະຊາຊົນກຳປູເຈຍ, ທ່ານ ນິໂຄລາຍ ຢູຣາລອຟ ຮອງປະທານສະພາສູງແຫ່ງສະຫະພັນຣັດເຊຍ, ສະຫາຍນາງ ມາຕາ ອາຢາລາ ອາວິລາ ກຳມະການກົມການເມືອງສູນກາງພັກຄອມມູນິດກູບາ, ຜູ້ອຳນວຍການໃຫຍ່ສູນພັນທຸກຳ ແລະ ເຕັກໂນໂລຊີຊີວະພາບ. ໃນພິທີເລີ່ມຕົ້ນດ້ວຍການຊົມການສະແດງສິລະປະຮ້ອງເພງສາມລາຍການ. ຈາກນັ້ນເຊີນທຸງຊາດທຸງພັກເຂົ້າສູ່ພິທີ ແລະ ເຄົາລົບທຸງຊາດ. ຕໍ່ຈາກນັ້ນ ສະຫາຍ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ ໄດ້ຂຶ້ນກ່າວຈຸດປະສົງຂອງງານ ແລະ ສະເໜີແຂກເຂົ້າຮ່ວມ. ຫຼັງຈາກນັ້ນ ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຂຶ້ນກ່າວສຸນທອນພົດຕໍ່ພິທີ. ມື້ນີ້ ຄະນະບໍລິຫານງານສູນກາງພັກ, ລັດຖະບານ, ສະພາແຫ່ງຊາດ, ສູນກາງແນວລາວສ້າງຊາດ, ກຳລັງປະກອບອາວຸດ ແລະ ປວງຊົນລາວ ໄດ້ຮ່ວມເປັນຈິດໜຶ່ງໃຈດຽວກັນ ຈັດຕັ້ງພິທີໂຮມຊຸມນຸມໃຫຍ່ຂຶ້ນ. ກ່ອນໜ້ານີ້ 50 ປີ, ສະຖານທີ່ແຫ່ງນີ້ໄດ້ເປັນບ່ອນເຕົ້າໂຮມກຳລັງອັນມະຫຶມາຂອງນັກປະຕິວັດ ແລະ ປະຊາຊົນລາວຜູ້ຮັກຊາດ ເພື່ອຍຶດອຳນາດການປົກຄອງຢູ່ນະຄອນຫຼວງວຽງຈັນ, ອັນນຳໄປສູ່ກອງປະຊຸມໃຫຍ່ຜູ້ແທນປະຊາຊົນທົ່ວປະເທດ ເພື່ອປະກາດລົບລ້າງລະບອບລ່າເມືອງຂຶ້ນ ແລະ ລະບອບສັກດິນາຂຸນເສິກຢ່າງສິ້ນເຊີງ, ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975. ຈາກເຫດການປະຫວັດສາດອັນຍິ່ງໃຫຍ່ຄັ້ງນີ້ ໄດ້ເຮັດໃຫ້ຊະຕາກຳຂອງຊາດ ແລະ ສັງຄົມຂອງປະເທດເຮົາປ່ຽນແປງຢ່າງເລິກເຊິ່ງ ແລະ ໄດ້ໄຂສັງກາດໃໝ່ແຫ່ງການກໍ່ສ້າງປິຕຸພູມລາວທີ່ແສນຮັກ ແລະ ຫວງແຫນຂອງພວກເຮົາ ໃຫ້ກ້າວເດີນໄປຢ່າງວ່ອງໄວ ແລະ ເຂັ້ມແຂງ ຕາມເສັ້ນທາງເອກະລາດເປັນເຈົ້າຕົນເອງ, ເອກະພາບ ແລະ ວັດທະນະຖາວອນ. ຮັບປະກັນໃຫ້ປະຊາຊົນລາວບັນດາເຜົ່າໄດ້ດຳລົງຊີວິດຢູ່ຢ່າງອີ່ມໜຳສຳລານ, ມີອິດສະຫຼະພາບ ແລະ ມີຄວາມຜາສຸກຕະຫຼອດກາລະນານ. ເມື່ອຫວນຄືນວັນແຫ່ງໄຊຊະນະອັນຍິ່ງໃຫຍ່ ແຫ່ງການສ້າງຕັ້ງລະບອບໃໝ່ທີ່ດັງກ້ອງກັງວານໄປທົ່ວທຸກແຫ່ງຫົນໃນໂລກ, ພວກເຮົາມີຄວາມອາໄລອາວອນ ແລະ ຮູ້ບຸນຄຸນອັນໃຫຍ່ຫຼວງຕໍ່ວີລະກຳອັນລ້ຳເລີດ, ລະນຶກເຖິງຜົນງານ ແລະ ຄວາມເສຍສະຫຼະອັນຍິ່ງໃຫຍ່ຂອງປະທານໄກສອນ ພົມວິຫານ, ປະທານສຸພານຸວົງ ແລະ ບັນດາຜູ້ນຳ ນັກລົບປະຕິວັດ, ວິລະຊົນ, ສະມາຊິກພັກ, ພະນັກງານ, ຕະຫຼອດຮອດປະຊາຊົນລາວບັນດາເຜົ່າ ທີ່ໄດ້ອຸທິດໃຫ້ແກ່ພາລະກິດຕໍ່ສູ້ກູ້ຊາດຢ່າງພິລະອາດຫານ, ບໍ່ຢ້ານກົວຕໍ່ຄວາມຫຍຸ້ງຍາກລຳບາກໃດໆ, ຈົນສາມາດໄດ້ເອກະລາດແຫ່ງຊາດ, ປົດປ່ອຍປະເທດຊາດໄດ້ຢ່າງສົມບູນ ດ້ວຍສາມບາດຄ້ອນຍຸດທະສາດ ແບບບົວບໍ່ຊ້ຳນ້ຳບໍ່ຂຸ່ນ ແຕ່ສາມາດຈັບປາໄດ້. ຕະຫຼອດໄລຍະ 50 ປີແຫ່ງການປົກປັກຮັກສາ ແລະ ພັດທະນາປະເທດຊາດ, ພວກເຮົາໄດ້ຢືນຢັນຢ່າງໜັກແໜ້ນເຖິງທາດແທ້ມູນເຊື້ອປະຕິວັດ ທີ່ເປັນບົດຮຽນໃຫ້ແກ່ການສືບຕໍ່ນຳພາປະເທດຊາດກ້າວຂຶ້ນນັ້ນແມ່ນ ຍຶດໝັ້ນອຸດົມການສັງຄົມນິຍົມ, ເສີມຂະຫຍາຍມະຫາສາມັກຄີທີ່ປວງຊົນລາວທັງຊາດ ເພື່ອບູລະນະລະບອບປະຊາທິປະໄຕປະຊາຊົນໃຫ້ເຂັ້ມແຂງ, ສ້າງລັດທີ່ມາຈາກປະຊາຊົນ, ໂດຍປະຊາຊົນ, ເພື່ອປະຊາຊົນ. ອຳນາດລັດທັງໝົດເປັນຂອງປະຊາຊົນລາວຢ່າງແທ້ຈິງ ແລະ ເຮັດທຸກສິ່ງທຸກຢ່າງເພື່ອຄວາມສົມບູນພູນສຸກຂອງປະຊາຊົນ, ເຊິ່ງເປັນອຸດົມການອັນດຽວ, ເຊິ່ງສະເໝີຕົ້ນສະເໝີປາຍຂອງພັກເຮົາ ແລະ ແມ່ນຄວາມມຸ່ງມາດປາດຖະໜາອັນແຮງກ້າຂອງປະຊາຊົນລາວບັນດາເຜົ່າ ທີ່ພວກເຮົາ ແລະ ຄົນຮຸ່ນຜູ້ສືບທອດຕ້ອງສືບຕໍ່ຍຶດໝັ້ນ ເພື່ອນຳພາລະກິດປະຕິວັດ ນຳພາປະເທດເຮົາກ້າວຂຶ້ນສັງຄົມນິຍົມຢ່າງໜັກແໜ້ນ. ຫຼັງຈາກນັ້ນໄດ້ກ້າວເຂົ້າສູ່ການເດີນຂະບວນສວນສະໜາມ. ຂະບວນທີໜຶ່ງແມ່ນຂະບວນທຸງຊາດ, ທຸງພັກ, ກາຊາດ ແລະ ກາ 50 ປີວັນຊາດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຮູບປະທານໄກສອນ ພົມວິຫານ, ຂະບວນລົດພະນັກງານປະຕິວັດອາວຸໂສ. ຂະບວນທີສອງແມ່ນຂະບວນທຸງໄຊກອງທັບປະຊາຊົນລາວ, ກ້ອນນາຍທະຫານບົກ, ນາຍທະຫານອາກາດ, ກ້ອນກຳລັງໄຟເພດຍິງ 369, ກ້ອນທະຫານຫາບ, ທະຫານຕີພິເສດ, ທະຫານສືບຂ່າວ, ທະຫານຊາຍແດນ, ທະຫານອາກາດເພດຍິງ, ທະຫານລົດຖັງຍານເກາະ, ທະຫານປືນໃຫຍ່ໜ້າດິນ, ທະຫານປ້ອງກັນອາກາດ, ທະຫານຊ່າງແສງ, ທະຫານສື່ສານ, ກຳລັງແພດເພດຍິງ, ກຳລັງກອງຫຼອນ, ກຳລັງປ້ອງກັນຕົວ, ນັກຮຽນນ້ອງນ້ອຍກອງທັບ, ກ້ອນທຸງໄຊຕຳຫຼວດປະຊາຊົນ, ກ້ອນນາຍຕຳຫຼວດ, ກ້ອນຈະລາຈອນຍິງ, ປ້ອງກັນສູນກາງ ແລະ ປ້ອງກັນເຄື່ອນທີ່. ຈາກນັ້ນກໍໄດ້ຊົມການສະແດງຝູງບິນເຮລິຄອບເຕີ ມິ-17 ຈຳນວນສີ່ລຳ, ປະກອບດ້ວຍທຸງຊາດ, ທຸງພັກ, ທຸງ 50 ປີ ແລະ ແຜ່ນຄຳຂວັນນ້ຳໃຈວັນຊາດ 2 ທັນວາໝັ້ນຍືນ. ຂະບວນທີສາມ ປະກອບມີເຍົາວະຊົນ 2 ທັນວາ, ສູນກາງຊາວໜຸ່ມປະຊາຊົນປະຕິວັດລາວ, ສູນກາງສະຫະພັນແມ່ຍິງລາວ, ສູນກາງກຳມະບານລາວ, ສູນກາງແນວລາວສ້າງຊາດ, ອົງການກວດສອບກວດກາແຫ່ງລັດ, ອົງການຕຸລາການ, ກະຊວງຍຸຕິທຳ, ກະຊວງການຕ່າງປະເທດ, ກະຊວງສຶກສາ, ວິທະຍາສາດ ແລະ ກິລາ, ກະຊວງການເງິນ ແລະ ທະນາຄານ, ກະຊວງໂຍທາທິການ ແລະ ຂົນສົ່ງ, ກະຊວງເຕັກໂນໂລຊີ ແລະ ການສື່ສານ, ກະຊວງກະສິກຳ ແລະ ສິ່ງແວດລ້ອມ, ກະຊວງອຸດສາຫະກຳ ແລະ ການຄ້າ, ກະຊວງສາທາລະນະສຸກ, ກະຊວງແຮງງານ ແລະ ສະຫວັດດີການສັງຄົມ, ນະຄອນຫຼວງວຽງຈັນ, ກອງແກວົງກອງທັບປະຊາຊົນລາວ, ກະຊວງວັດທະນະທຳ ແລະ ການທ່ອງທ່ຽວ ແລະ ຊົມການສະແດງບິນຜ່ານຂອງຍົນສູ້ຮົບຍັກ 130 ສ້າງຄວາມຕື່ນຕາຕື່ນໃຈ ແລະ ໄດ້ຮັບສຽງຕົບມືຢ່າງລົ້ນເຫຼືອຈາກຜູ້ຊົມ.